ຖ້າວ່າເຮົາຢາກເຂົ້າຮ່ວມມີດຕິ້ງສອນເທຣດສົດເນາະ ເຮົາບໍ່ຮູ້ຈະເຂົ້າແນວໃດ. ໃນຄລິບນີ້ດຽວຈະມາສອນຈາກຈຸດເລີ່ມຕົ້ນເລີຍ. ຫຼັງຈາກທີ່ເຮົາລົງທະບຽນເທຣດແລ້ວ ບໍ່ຮູ້ວ່າຈະເຂົ້າຮ່ວມມີດຕິ້ງສອນເທຣດສົດແນວໃດ. ເລີ່ມຕົ້ນຂັ້ນຕອນທີໜຶ່ງ ຄືເຮົາຕ້ອງມີແອັບ Google Meet ຕົວນີ້ກ່ອນ. ຖ້າວ່າໃຜບໍ່ທັນມີ ໃຫ້ມາດາວໂຫຼດເນາະ. ຕົວນີ້ຂ້ອຍກໍຈະສອນເລີ່ມຕົ້ນຕັ້ງແຕ່ການດາວໂຫຼດເລີຍເນາະ. ຂັ້ນຕອນນີ້ລໍຖ້າດາວໂຫຼດແປັບໜຶ່ງ. ຫຼັງຈາກທີ່ດາວໂຫຼດແລ້ວ ກໍບໍ່ລົງທະບຽນບໍ່ຫຍັງກໍໄດ້ເນາະ, ໂຫຼດໄປໄວ້ໃນໂທລະສັບຂອງເຮົາຊື່ໆກໍໄດ້. ຫຼັງຈາກແລ້ວ ໂຫຼດແລ້ວເນາະ ກົດອອກມາ ເຫັນບໍ່? ເຮົາຈະໄດ້ເປັນແອັບ Google Meet ມາໄວ້ໃນໂທລະສັບຂອງເຮົາ. ບໍ່ລົງທະບຽນກໍໄດ້ເດີ ບໍ່ລົງທະບຽນກໍໄດ້ເນາະ ປະໄວ້ແນວນີ້ເລີຍ. ຫຼັງຈາກນັ້ນໄປທີ່ກຸ່ມສອນເທຣດຂອງເຮົາເນາະ ທີ່ເຮົາສັງກັດຢູ່ຫັ້ນເນາະ. ແລ້ວຈະມີລິ້ງໃໝ່ສົ່ງລົງມາ. ຂັ້ນຕອນທີໜຶ່ງ ເຮົາເບິ່ງເວລາກ່ອນເນາະ. ຖ້າວ່າເວລາຍັງບໍ່ທັນເບິດ ເຮົາສາມາດເຂົ້າຮ່ວມໄດ້ເນາະ. ຖ້າວ່າເວລາຍັງຢູ່ເນາະ ເຮົາກໍກົດເຂົ້າຜ່ານລິ້ງຕົວນີ້ເນາະ, ຈະມີລິ້ງໃນຂໍ້ຄວາມທີ່ເຂົາເຈົ້າສົ່ງມາຫັ້ນເນາະ. ເຮົາກໍກົດເຂົ້າຕາມລິ້ງນີ້ເລີຍເດີເນາະ. ແລ້ວຈະເດ້ງມາໜ້ານີ້. ຂັ້ນຕອນທີໜຶ່ງ ເຮົາກໍກົດປິດກ້ອງປິດໄມເພື່ອບໍ່ລົບກວນເພິ່ນເນາະ. ແລະຂັ້ນຕອນທີສອງ ເຮົາກໍຂໍເຂົ້າຮ່ວມໄດ້ເລີຍ. ໂດຍທີ່ເຮົາບໍ່ໄດ້ເຂົ້າຜ່ານແອັບ Google Meet ເລີຍເນາະ, ເຮົາກົດເຂົ້າຜ່ານລິ້ງເລີຍ. ແລະເດ້ງມາໜ້ານີ້ ເພິ່ນໃຫ້ໃສ່ຊື່ ເຮົາກໍໃສ່ຊື່. ຫຼັງຈາກນັ້ນກໍກົດເຂົ້າຮ່ວມໄດ້ເລີຍ. ຂັ້ນຕອນນີ້ແມ່ນລໍຖ້າເພິ່ນຮັບເນາະ, ລໍຖ້າເພິ່ນຮັບ. ໂອເຄ ຫຼັງຈາກທີ່ເພິ່ນຮັບກໍຈະເປັນແບບນີ້ເລີຍ. ເຮົາກໍສາມາດເປີດສຽງ ຟັງສຽງດັງໆໄດ້ເລີຍເນາະ ເພາະວ່າເຮົາຢູ່ຜູ້ດຽວເນາະ. ເຮົາກໍສຶກສາເບິ່ງວິທີການວິເຄາະຂອງເພິ່ນ. ອັນນີ້ແມ່ນວິທີການເຂົ້າວິທີທີໜຶ່ງເນາະ. ບາດນີ້ໄປເບິ່ງວິທີທີສອງ ຖ້າຫາກວ່າເຮົາກົດເຂົ້າລິ້ງແລ້ວ ມັນບໍ່ເຂົ້າເນາະ. ສົມມຸດວ່າເຮົາຢູ່ໃນກຸ່ມແລ້ວເນາະ ມີລິ້ງທີ່ເຂົາເຈົ້າສົ່ງມາ ເຮົາກົດເຂົ້າຜ່ານລິ້ງຕົວນີ້ແລ້ວ ມັນບໍ່ເຂົ້າ ເຮົາຈະເຮັດແນວໃດ? ກໍຄືເຮົາຈະຄັດລອກເອົາລິ້ງເນາະ. ເຮົາຈະຄັດລອກເອົາລິ້ງຕົວນີ້ເນາະ ຂໍ້ຄວາມທາງລ່າສຸດ ທາງຫຼັງ google.com ນີ້ເນາະ ເຮົາຄັດລອກເອົາຊຸມນີ້ ຫຼືວ່າຄັດລອກໄປເບິດລິ້ງກໍໄດ້ເນາະ. ຄັດລອກໄປເບິດລິ້ງກໍໄດ້. ຫຼັງຈາກນັ້ນເຮົາກໍໄປທີ່ແອັບ Google Meet ບາດນີ້ ໄປເຂົ້າແອັບ Google Meet ໂດຍຕົງເລີຍເນາະ ຕົວທີ່ເຮົາດາວໂຫຼດມາ. ກົດເຂົ້າໄປປຶບ ແລ້ວເດ້ງມາໃນນີ້ ກົດຂໍເຂົ້າຮ່ວມທາງລຸ່ມນີ້ ກົດເຂົ້າຮ່ວມທາງລຸ່ມນີ້ເລີຍເນາະ. ແລ້ວເພິ່ນຈະເດ້ງຖາມລະຫັດເນາະ ເຮົາກໍວາງຕົວທີ່ເຮົາຄັດລອກມາຫັ້ນ ລິ້ງທີ່ເຮົາຄັດລອກມາຫັ້ນ. ຫຼັງຈາກນັ້ນກົດຖັດໄປເນາະ ແລ້ວກໍກົດປິດກ້ອງປິດໄມຄືເກົ່າ. ຫຼັງຈາກນັ້ນກົດຂໍເຂົ້າຮ່ວມ. ຂັ້ນຕອນນີ້ເພິ່ນໃຫ້ຕັ້ງຊື່ອີກ ເຮົາກໍຕັ້ງຊື່ອີກກໍໄດ້ ຕັ້ງແນວໃດກໍໄດ້ເນາະ ຊື່. ຫຼັງຈາກນັ້ນກົດເຂົ້າຮ່ວມ. ຂັ້ນຕອນນີ້ລໍເພິ່ນຮັບ. ໂອເຄ ເຫັນບໍ່? ຫຼັງຈາກທີ່ເພິ່ນຮັບແລ້ວ ເຮົາກໍສາມາດເຂົ້າໄປເບິ່ງເພິ່ນສອນເທຣດ ເພິ່ນເທຣດສົດໆໄດ້ເນາະ. ຖ້າວ່າເພິ່ນອັນນີ້ ເຮົາກໍສາມາດເປີດໄມຖາມເພິ່ນໄດ້ຄືກັນ ຖ້າວ່າເພິ່ນເຊົາອະທິບາຍແລ້ວ ເຮົາບໍ່ເຂົ້າໃຈຈຸດໃດ. ນີ້ແມ່ນວິທີການຂໍເຂົ້າຮ່ວມມີດຕິ້ງເນາະ.